ໄດ້ແລ້ວໂລປາຍສ່ຳນີ້ ລ້າງເລີຍ ລ້າງຫັ້ນ. ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພານ້ອງໆທັງສາມຄົນເຂົ້າຫ້ວຍ ເພາະວ່າເຮົາເກັບກ່ຽວເຂົ້າໄຮ່ກັນແລ້ວ ເຮົາຊິເຂົ້າຫ້ວຍອອກຫາກິນໃນໜຶ່ງວັນວັນນີ້. ແຕ່ເຮົາກໍຍັງບໍ່ທັນຮູ້ວ່າເຮົາຊິໄດ້ປາຫຼາຍຫຼືບໍ່ ເພາະວ່ານ້ຳນີ້ມັນຂຶ້ນຄ່ອນຂ້າງຫຼາຍ ແລ້ວກໍນ້ຳຂຸ່ນພ້ອມ. ແລ້ວນ້ອງຍູບກໍມີຊ່ອງຢູທູບແລ້ວ ຊື່ຊ່ອງຈັ່ງໃດ? ຊື່ຊ່ອງເບົາຍູບ. ຊື່ຊ່ອງເບົາຍູບ. ແລ້ວເບົາຍູບນີ້ມີຫຍັງຢາກເວົ້າກັບພີ່ໆ FC? ຢາກໃຫ້ພີ່ໆ FC ນີ້ເຂົ້າມາໃຫ້ກຳລັງໃຈຊ່ອງເບົາຍູບ ເພື່ອໃຫ້ມີກຳລັງໃຈໄດ້ເຮັດຄລິບຕໍ່ໆໄປ. ເພາະວ່າເບົາຍູບເພິ່ນກໍຂໍກຳລັງໃຈຈາກພີ່ໆ FC ກໍຢ່າລືມໄປຊົມໄປເບິ່ງຄລິບຂອງເພິ່ນ. ເພິ່ນກໍຊິເລີ່ມເຮັດຄລິບຕໍ່ເນື່ອງ ຄັ້ງກ່ອນ ຫຼືວ່າເດືອນກ່ອນເພິ່ນກໍເຮັດແລ້ວ ແຕ່ວ່າເພິ່ນຢຸດ ກໍເນື່ອງຈາກວ່າເພິ່ນລົງໄປເຮັດວຽກໄປຮັບຈ້າງ. ແຕ່ວ່າດຽວນີ້ນີ້ເພິ່ນກັບມາຢູ່ບ້ານ ເພິ່ນກໍເຮັດຕໍ່ອີກ. ມີແຕ່ທຸກຄົນເຂົ້າມາໃຫ້ກຳລັງໃຈ ເຂົ້າໄປຕິດຕາມໄປເບິ່ງຄລິບຂອງເພິ່ນວ່າເປັນຈັ່ງໃດ. ຈັ່ງໃດກໍຂອບອົກຂອບໃຈ FC ທີ່ຄອຍເບິ່ງຄລິບຂອງເຮົາ ຄອຍໃຫ້ກຳລັງໃຈມາຕະຫຼອດ. ແລະສ່ວນນ້ອງຍູມ ນ້ອງຍູມກໍຍັງບໍ່ທັນມີຊ່ອງ ຖ້າວ່າເປັນໄປໄດ້ກໍມີໂອກາດຊິສ້າງຊ່ອງໃຫ້ນ້ອງຍູມອີກ ແຕ່ເຮົາຍັງບໍ່ທັນຮູ້ວ່າມື້ໃດລາວພ້ອມຈະເຮັດຄລິບ ເຮົາກໍຊິສ້າງໃຫ້ຊ່ອງໃຫ້ເພິ່ນ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມຂອງເຮົາໄດ້ໃນວັນວັນນີ້ ວ່າເຮົາຊິໄດ້ປາຫຼາຍສ່ຳໃດ. ນ້ອງຊາຍສອງຄົນນີ້ຫວ່ານແຫ ຄອຍໃສ່ເບັດ ໃສ່ເບັດນີ້ເຮົາຕ້ອງຍ່າງໄປກ່ອນ ບໍ່ໃຫ້ມີສຽງລົບກວນ ເຮົາຍ່າງໄປໃສ່ເບັດກ່ອນ. ສອງຄັ້ງແລ້ວເຮົາໃສ່ເບັດເຮົາບໍ່ໄດ້ພໍໂຕ ມາລຸ້ນຄັ້ງນີ້ອີກວ່າເຮົາຊິໄດ້ຫຼືບໍ່. ສ່ວນເຫຍື່ອນີ້ແມ່ນໄສ້ເດືອນ ເຫຍື່ອໄສ້ເດືອນ. ເຮົາຢາກໄດ້ຄືເຫຍື່ອທີ່ພີ່ໆ FC ຈາກຝັ່ງໄທເຂົາໃຊ້ຫັ້ນ ເຫຍື່ອປອມ ຕົວນັ້ນເຮົາຢາກໄດ້ ເອົາໄປໃຊ້. ແຕ່ວ່າຢູ່ລາວເຮົາ ຢ້ານວ່າບໍ່ມີບ່ອນຂາຍ ຄືຢູ່ເມືອງຄືຊິບໍ່ມີດອກ ຢູ່ເມືອງກະລຶມເຮົາ. ຢ່າໃຫ້ກັນ. ເຮົາຊິໃສ່ມອງນໍອີກຖ້ວຍນີ້ ເຮົາໃສ່ເບັດນີ້ບໍ່ໄດ້ທົ່ວໂຕພີ່ນ້ອງເອີຍ ຍ້ອມກັບເບັດ ເຄາະແຮງແຫຼະ ສາມຄັ້ງແລ້ວເຮົາເອົາເບັດໄປໃສ່ ເຄີຍໄດ້ຈັກເທື່ອ ໄປຖືກແຕ່ປາໂຕດຽວ ໂຕນ້ອຍໂຕຈີນ ເຮົາເຮັດເປັນເຫຍື່ອອີກ ກະຊິໄດ້ປາໂຕໃຫຍ່ ເອົາໄປມາກະບໍ່ໄດ້ຄືເກົ່າ. ອງເມນູ ກະບັງນີ້ແມ່ນເຮົາຍອກ ສ່ວນອີກກະບັງອັນນີ້ແມ່ນເຮົາລ່າມ ແລ້ວປາທີ່ເຮົາຈົ່ງໄວ້ກໍເຫຼືອແຕ່ສາມໂຕ ເມືອບ້ານກໍບໍ່ໄດ້ປາ ຄືວັນນີ້ນີ້ຂ້ອຍບໍ່ໄດ້ປາພໍໂຕເລີຍ ແຕ່ຂອງນ້ອງຊາຍບ້ານແຮ່ຫັ້ນເຈົ້າໄດ້ ກໍໄດ້ກໍບໍ່ຫຼາຍ. ເກືອບຊິບໍ່ໄດ້ກິນເຂົ້າທຸກຄົນເອີຍ. ຝົນມາກະທັນຫັນ ຊ່ວງເຮົາລ່າມກະບັງ ເອົາບັດອັນນີ້ ຫຼືວ່າແຜ່ນຢາງອັນນີ້ ເຮົາຈັບເລີຍ ຈັບປ້ອງກັນບໍ່ໃຫ້ໄຟມອດ. ສຳລັບຂອງກິນຕອນທ່ຽງກໍໄດ້ແຕ່ສອງເມນູ ລ່າມກັບຍອກເທົ່ານັ້ນ ແລ້ວກໍເຂົ້າໜຽວສົດໆ. ຕອນນີ້ພວກເຮົາກໍຈັດພາເຂົ້າຮຽບຮ້ອຍ ແລ້ວເຮົາຊິລົງມືກິນເຂົ້າ. ຄືຕອນນີ້ກໍຝົນຮຳ ເອົາ ມາ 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 ມາກິນເຂົ້າທ່ຽງນຳກັນ ມາ ມາ. ອອກມາຫາປາຄັ້ງນີ້ກໍໄດ້ປາບໍ່ຫຼາຍ. ປົກກະຕິນີ້ຄັນນ້ອງຊາຍເຂົາອອກມາຫານີ້ເຂົາໄດ້ ແຕ່ວ່າຊ່ວງນີ້ຊ່ວງອັນຕະລາຍ ເຮົາອາດຈະບໍ່ໄດ້. ເອົາໄງ ຫຼັງຈາກທີ່ເຮົາກິນເຂົ້າແລ້ວນີ້ ເຮົາລ້າງແພຢາງ ເພາະວ່າເຮົາໃສ່ຂອງກິນໃສ່ແພຢາງອັນນີ້. ຕາກໄວ້. ຕອນນີ້ກໍພວກເຮົາກັບມາຈາກຫາຫວ່ານແຫຕອນແລງເນາະ ແຕ່ວ່າກໍຊ່ວງເຮົາອອກຫວ່ານແຫເມື່ອກີ້ກໍຝົນຕົກຄືກັນ. ຂ້ອຍໃສ່ເບັດ ນ້ອງຊາຍສອງຄົນນີ້ຫວ່ານແຫ ຜູ້ໃສ່ເບັດນີ້ບໍ່ໄດ້ອີ່ຫຍັງເລີຍ ບໍ່ໄດ້ພໍໂຕເລີຍພີ່ນ້ອງເອີຍ ຍອມ. ນ້ຳກຳລັງມາ ເມື່ອກີ້ນີ້ມັນບໍ່ຫຼາຍປານນີ້ດອກ ອັນນີ້ນ້ຳມັນມາໃໝ່ໆ ຂຸ່ນແຮງ. ຊ່ວງຕອນເຊົ້ານີ້ມັນຍັງບໍ່ທັນຂຶ້ນສ່ຳນີ້ດອກ ຕອນນີ້ນີ້ຫຼາຍແຮງແຫຼະ ນ້ຳຂຶ້ນ. ນ້ຳເຕັມຕາພັງເລີຍ ມັນຂຶ້ນ. ອອກຫາກິນຊ່ວງຝົນຕົກນີ້ຍາກສຸດໆ ເທິງໜາວ ແລ້ວກະນ້ຳຂຶ້ນຫຼາຍ. ບ່ອນນີ້ນີ້ບ່ອນທີ່ເຮົາປີນເຫວ ເຮົາຊິຍ່າງລົງຫ້ວຍອີກ. ຂາໄປເມື່ອກີ້ເຮົາບໍ່ໄດ້ຖ່າຍ ມີແຕ່ຂາກັບອັນນີ້ເຮົາຖ່າຍ ເພາະວ່າຂາໄປເຮົາກໍສີດເບັດ. ນ້ອງຊາຍສອງຄົນຫວ່ານແຫ. ບ່ອນນີ້ອີກ ເຮົາຕ້ອງຂຶ້ນທາງເທິງ. ເຮົາມາເບິ່ງຜົນງານຂອງບ່າວຍູບຫາປາຊ່ວງຕອນແລງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂຕເນາະ 11 12 ກັບຕົວນ້ອຍນີ້ແຫຼະ. ຂອງບ່າວຍູມຫັ້ນໄດ້ໂຕໜຶ່ງເນາະ ແລ້ວກະປາໂຕນີ້ອີກ ປາໂຕນ້ອຍ ປາຈາດ ບ່າວຍູມໄດ້ຄ່ອນຂ້າງໃຫຍ່ເດ້ ສອງໂຕ. ສຳລັບຄາບແລງກະໄດ້ສ່ຳນີ້. ອັນນີ້ປາແກ້ມແດງແຕ່ໂຕດຽວ ເຫຼືອນັ້ນນີ້ປາຈາດເບິດ. ຊ່ວງໜ້າຝົນສ່ວນຫຼາຍເຮົາໄດ້ປາຈາດ. ນ້ອງແຍກຍັດປາໃສ່ກະທົງ. ງັດນຳກັນກັບປາຕອນເຊົ້າສາມໂຕ. ນີ້ ໄດ້ແລ້ວໂລປາຍສ່ຳນີ້ ລ້າງເລີຍ ລ້າງຫັ້ນ. ຕອນນີ້ພວກເຮົາກໍຊິພາກັນອອກເມືອແລ້ວ ຮອດ 4 ໂມງແລງ ເຮົາຍ່າງມາຮອດບ້ານກະປະມານ 5 ໂມງ 6 ໂມງພຸ້ນແຫຼະ ມັນຈຶ່ງຮອດ ເພາະວ່າຈາກນີ້ໄປຫາບ້ານກະໄກພໍສົມຄວນ. ກ້ອງກໍບໍ່ຢາກແຈ້ງປານໃດ ເພາະວ່າຕິດນ້ຳຝົນ. ແລ້ວສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທຸກໆຄົນທີ່ຄອຍຮັບຊົມຄລິບຂອງເຮົາ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ.